ສະບາຍດີເດີ ສະບາຍດີທຸກຄົນຈ້າ ສະບາຍດີພີ່ນ້ອງຍາມສວຍໆເດີ. ມື້ນີ້ສາວໄພກໍອອກພານາພີ່ນ້ອງ ພາພີ່ນ້ອງມາເລາະເບິ່ງເຂົ້າ ຫຼັງຈາກຝົນຕົກມື້ຄືນນີ້ພີ່ນ້ອງ ໄຮ່ນາເຮົາກໍເລີ່ມມີນ້ຳແລ້ວຈ້າ ແຕ່ມັນກໍເປັນຜົນດີກັບໄຮ່ນາພີ່ນ້ອງ ເພາະວ່າເປັນຜົນດີກັບເຂົ້າເຮົາ ເພາະວ່າມັນຍາວແລ້ວ ກໍນ້ຳມາ ລົງມາໃສ່ ກະບໍ່ດີຂຽວປືດຂຶ້ນເລີຍພີ່ນ້ອງເອີຍ. ວ້າວ ໄຮ່ໃຫຍ່ເຮົາກະ ໝ່ອງໃດນ້ຳມັນຂັງ ມັນຂັງມັນກະບໍ່ ໂອ້ ຈະປູ ໄປເລີຍລູກ ມັນໄປເລີຍ ໄປ ໄປ. ນີ້ແຖວນີ້ນະ ຊິໄດ້ດຳເອົາພີ່ນ້ອງນີ້ ຊິລົກໝ່ອງມັນຖີ່ ແລ້ວເຮົາກໍຊິມາສາມ ສາມ ສາມໃສ່ເອົາ ປະ ຈະປູບໍ່ອຶດດອກລູກ ຈະປູນະ ໄຮ່ໃຫຍ່ເຮົາກໍໄດ້ເປັນເກາະເປັນດອນ ຈະປູເນົ່າ ໂອ້ ໄປ ໄປເບິ່ງ ໄປເບິ່ງໄຮ່ທີ່ເຮົາ ຫວ່ານກັນຈະງາມສ່ຳໃດ ຍ່າງ ຍ່າງ ໂຕນີ້ຫວ່ານແລ້ວ ອໍ ຕາວັນ ສະບາຍດີປ້າລຸງນະລູກ. ຈ້າ ສະບາຍດີປ້າລຸງ. ມື້ນີ້ມາຫາມາຫຍັງ? ມານາ. ມານາເຮັດຫຍັງລູກ? ມາເບິ່ງເຈົ້າ. ອໍ ມາເບິ່ງເຈົ້າ. ໂອ້ຍ ມືຂັດຫຼັງຄືແທ້ເດ້ ຜູ້ພໍ່ເຖົ້າ. ຍ່າງລູກ ຍ່າງ ຍ່າງ ຍ່າງກົດ. ເອົ້າ ອີໝູແດງ ຂຶ້ນໄປເບິ່ງ ຢຽບເຂົ້າຢຽບນ້ຳ ເບິ່ງ ເບິ່ງ ໝູແດງ ມາດຽວນີ້. ພໍ່ໃຫຍ່ກໍອອກມາແລ້ວ ສາວໝູແດງ ເອີຍ ປ້າເຂົາ ອີໝູແດງ ເອີຍ ຫອມເດ້ພີ່ນ້ອງເອີຍ ຫອມເຂົ້າ ຫອມເຂົ້າເນາະ ຕາວັນເນາະ ຫອມເນາະ. ຂຽວອຸ່ມສະອຸ່ມເລີຍ ມາບາດນີ້ຂຽວຄັກຂຽວແນ່ພີ່ນ້ອງ. ບັນຍາກາດຫຼັງຝົນ ໂອ້ຍ ຊ່ຳນີ້ນະ ພໍດີສີດຢາ ມັນເກີດຊ່ຳນີ້ນະ. ກົກປີອ່ຽນນີ້ ຫຼາຍແທ້ໆ ພໍດີເລີຍ ບໍ່ໄດ້ສາມ ພໍດີງາມ ພໍດີແຕກກົກແຕກກໍຊ່ຳນີ້. ມີແຕ່ໄຮ່ໃຫຍ່ ຂຶ້ນມາ ໝູເດ້ງຂຶ້ນມາ ເຂົ້າແຫ້ງອອກ. ໝ່ອງນີ້ນະງາມພີ່ນ້ອງ ຄັກອີ່ຫຼີ. ເອົາແລ້ວ ໝູເດ້ງເອີຍ ຢຽບເຂົ້າໝຸ່ນເບິດເລີຍ ໝູເດ້ງ. ຫາພີ່ດຸ ຢ່າໄປຢຽບຂອງພໍ່ໃຫຍ່ເດ້. ເອົາແລ້ວ ມັນຍັງມາກັດເຂົ້າເຮົານີ້ ຜູ້ລຸງລຶງຢູ່ນີ້. ຮະ ຕາຍລູກ ໂອ້ຍ ທີ່ນັ່ງຄໍລະບັດ. ອາໂທ້ ອີຫຍັງມາກັດເຂົ້າ. ຍັງກັດເຂົ້າວະ ກະປູບໍ່? ກະປູອັນນີ້. ຫຍ້າພີ່ນ້ອງ ຫຍ້າເກີດ. ມັນມີແຕ່ອອກ ກົກໄປຊັ້ງອັນນີ້ ຫຼາຍແທ້ໆ. ຫອຍ ຫອຍ ຫອຍເນົ່າ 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 ຫອຍເນົ່າ. ກະປູ ບັນຍາກາດກໍປະມານນີ້ແຫຼະພີ່ນ້ອງ. ມັນຕາຍ ມັນຕາຍ ມັນກັດບໍ່ໄດ້ລູກ. ໂອ້ ມັນຊິນ ມັນຊິນ. ເລາະແລ້ວທາງແຫຼມນະບໍ່ມີ. ໄປ ສະ ສະບາຍຊິພາ ຫຍ້າກໍຍັງທັນຂຶ້ນຊ້ຳນະ. ດຽວຈະພາໄປອັນນີ້ພີ່ນ້ອງ ດຽວຈະພາໄປເລາະບັນຍາກາດອັນນີ້ພີ່ນ້ອງ ໄປຊົມເບິ່ງເຂົ້າກັນວ່າມັນຊິງາມບໍ່ນະພີ່ນ້ອງ. ມັນເລີ່ມຍາວຂຽວແລ້ວພີ່ນ້ອງ ໄປເບິ່ງຫຍ້າເລີຍ. ອື່ນຂຶ້ນເມືອຢອດເຂົ້າຊິອັນນັ້ນ ສອງມື້ ມື້ແລກ ມື້ແລກຄາດໄຖ ມື້ທີສອງຢອດໄຖຄາດ. ມຶງນີ້ຈັກວ່າຍັງກັດເຂົ້າເຮົານະ. ມັນສີດຢາໃສ່ມັນກໍຕາຍດອກ. ຫຶ ຊິໄປແລ້ວຊະບໍ? ໄປເລາະສາກ່ອນແປັບໜຶ່ງ ໄປເລາະເບິ່ງເຂົາກ່ອນພີ່ນ້ອງ. ນີ້ຂ້ອຍເປັນຄົນຫວ່ານໄຮ່ນີ້. ໂຕນີ້ນີ້ຈ້ະ ໂຕນີ້ ໂຕນີ້ແມ່ວ່າ ໂຕນີ້ແມ່ວ່າ ໂຕນີ້ ໂຕນີ້ແມ່ວ່າ. ດໄຖນາ ຫວ່ານເຂົ້າເນາະ. ໂອ້ຍ ຫຍ້າສະບາຍຫຼາຍແທ້ອັນນີ້ນະ. ງາມນີ້ ໄຮ່ນີ້ ໄຮ່ໃດມີໝາກຖົ່ວດິນນະ ງາມໆ ນີ້ເນາະ ມັນເນົ່າ. ໄຮ່ຄືເຫຼືອງແທ້. ໄຮ່ນີ້ຄືເຫຼືອງແທ້ ເອົ້າ. ມັນກໍແນວນີ້ເນາະ ເຂົ້າມັນໃຫຍ່ ມັນກໍຢາກເຫຼືອງ. ມັນຈະມາສີດຢາຂ້າຫຍ້າໃສ່ກໍຮຽບຮ້ອຍ. ບັນຍາກາດໂຄດດີເລີຍເນາະ ມີແຕ່ໄຮ່ໃຫຍ່ນະ ໄດ້ສາມນະ ໃກ້ຫັ້ນບໍ່ໄດ້ສາມ ງາມເບິດ ຂຽວຄັກອີ່ຫຼີ. ບັນຍາກາດໂຄດດີເລີຍພີ່ນ້ອງ ສີຂຽວ ທິວທັດໂຄດສວຍເລີຍ ນ້ອງຕາຫວ່ານ. ນີ້ເຂົ້າເຮົາ ນາເຮົາກໍບໍ່ຄ່ອຍຫຼາຍ ມີແຕ່ສ່ຳນີ້ລະພີ່ນ້ອງ ພໍໄດ້ກິນ. ລົງໄປຮອດໄຮ່ໃຫຍ່ ໄຮ່ໃຫຍ່ ໄຮ່ໃຫຍ່ ເຮົາຍ່າງຂຶ້ນມາ ຂຶ້ນມາຮອດນີ້ ປະມານນີ້. ໂອ້ຍ ກົກປີອຽນຄືຫຼາຍແທ້. ໂທ້ ໄຮ່ນີ້ຫັ້ນນະ ຫຍ້າຊະກະດອກກະເດຍແທ້ນີ້. ເອີຍ ເຂົ້າຂະເຈົ້າກະພີ່ນ້ອງ ຂະເຈົ້າໃສ່ເຂົ້າຫຍັງຫັ້ນ ຄືເປັນບາງໆ ກົກນ້ອຍໆ ເທຍແທ້. ເຂົ້າເຮົາ ອັນນີ້ຈະເປັນເຂົ້າຫວ່ານເດີພີ່ນ້ອງເດີ. ເປັນເຂົ້າຫວ່ານ. ເຂົ້າຫວ່ານ ລູກຍ່າງໆ ໂຕນີ້ອອກ ໄປ ຍ່າງລົງບາດນີ້. ເອີ ອອກເບິດແລ້ວ ເຂົ້າໃຜກໍອອກເບິດແລ້ວ. ເອົາ ບໍ່ຂຶ້ນຮອດເທິງດອກ ອອກເບິດແລ້ວ ມັນໄປຍາກ. ໄປເລາະກັບບ້ານ. ງາມພີ່ນ້ອງເອີຍ ເຂົ້າກໍໄດ້ຫອມໆ ເຂົ້າ 11 ເດີພີ່ນ້ອງເອີຍ. ອັນນີ້ນະ ອາດຈະເປັນເຂົ້າ 11 ເຂົ້າ 11 ຣໍດໍ ຕິ. ໄປ ໄປຍ່າງດີໆ ໂອ້ຍ ຊິກະລົ້ມ. ໄປຍ່າງ ຍ່າງ ຍ່າງ ແລ່ນໄປ ຍ່າງລົງ ຍ່າງ. ຄົນນ້ອຍໄປໃສກໍໄປນຳພີ່ນ້ອງ. ແມ່ເຂົ້ານະ ສວຍມາກເລີຍ. ເຂົ້າຂຽວຫອມ. ນ້ຳໄຫຼລົງ. ເຮີ້ຍ ບໍ່ແມ່ນຄັນນາຂາດບໍ່ນີ້ເຮີ້ຍ? ທໍ່ໃນໃສ? ມັນຮົ່ວໄດ໋ນີ້. ໄປຍ່າງຕາວັນ ຍ່າງລູກ. ບັນຍາກາດຮອບໆ ອຸ້ຍ ສວຍມາກ. ເອົາລະຈ້າພີ່ນ້ອງ ສາວໄພກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນເດີ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈນ້ອງຫຼ້າຄລິບຕໍ່ໄປເດີພີ່ນ້ອງເດີ. ພົບກັນໃໝ່ຄລິບໜ້າຈ້າ ດຽວສາວໄພຊິມາອັບເດດອີກເທື່ອໜຶ່ງເດີພີ່ນ້ອງເດີ ວ່າເຂົ້າເຮົາຊິງາມສ່ຳໃດພີ່ນ້ອງ. ນີ້ ຕອນນີ້ຫຍ້າກຳລັງເກີດພີ່ນ້ອງເອີຍ ຫາກງາມຢູ່ ເຂົ້າເຮົານະພີ່ນ້ອງ ຂຽວຢູ່. ຖືວ່າສວຍພໍສົມຄວນນະ ວ່າຊັ້ນນະພີ່ນ້ອງ. ມັນອອກງາມຢູ່ ກີບກໍໃຫຍ່ຢູ່ພີ່ນ້ອງ. ພີ່ນ້ອງ ຝາກກົດໄລ ກົດແຊ ກົດຕິດຕາມແດ່ເດີພີ່ນ້ອງເດີ. ພົບກັນໃໝ່ຄລິບໜ້າຈ້າ ບາຍບາຍ ບາຍບາຍນ້ອງຕາວັນ ບາຍບາຍ ບາຍບາຍຈ້າ.